ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິມາເວົ້າເລື່ອງກ່ຽວກັບມາທຳງານຢູ່ທີ່ປະເທດໄທ ຫຼືວ່າເວົ້າກ່ຽວກັບແບບວ່າຄົນລາວເນາະ ທີ່ເຂົ້າມາທຳງານຢູ່ທີ່ປະເທດໄທ ຢາກໄດ້ຢາກມີ ຢາກຫາເງິນຫາຫຍັງແບບຊີ້ນະ. ສຳລັບຄົນລາວທີ່ມາຫາເງິນຢູ່ໄທແບບຊີ້ນະເນາະ ອັນດັບແລກທີ່ເຮົາຕ້ອງມີເລີຍເນາະ ການທີ່ເຮົາມາທຳງານຢູ່ຕ່າງຖິ່ນຕ່າງແດນແບບຊີ້ນະ ໜຶ່ງກໍຄືຄວາມອົດທົນ ສອງກໍຄືຄວາມປະຢັດເນາະ. ຄວາມປະຢັດນີ້ເປັນສິ່ງສຳຄັນເນາະ ກໍມີພີ່ໆ ນ້າໆ ປ້າໆ ລຸງໆ ຫຼາຍໆຄົນເນາະ ທີ່ຄອມເມັນມາວ່າ ເປັນຫຍັງເຮົາຄືແບບປະຢັດແທ້ນະ ຢ່າປະຢັດຫຼາຍເດີ ອີ່ຫຍັງປະມານນີ້ເນາະ. ກ່ອນອື່ນກໍຂອບຄຸນເນາະ ຂອບຄຸນຫຼາຍໆ ທີ່ແບບວ່າເປັນຫ່ວງ ແລະກໍຂອບຄຸນແບບວ່າແນະນຳການໃຊ້ຊີວິດ ແລະກໍຂອບຄຸນທີ່ແບບວ່າຄວາມເມດຕາແບບຊີ້ຫັ້ນນະເນາະ. ເປັນຫຍັງເຮົາເຖິງປະຢັດ ປະຢັດ ເພາະວ່າເຮົາກໍຄິດວ່າການທີ່ເຮົາມາຫາເງິນນະເນາະ ແບບວ່າເຮົາມາຢູ່ຕ່າງຖິ່ນຕ່າງແດນແບບຊີ້ເນາະ ວັນເວລາມັນກໍຜ່ານໄປເລື້ອຍໆ ພີ່ນ້ອງ ວັນເວລາມັນກໍບໍ່ເຄີຍຖ້າເຮົາແບບຊີ້ນະເນາະ. ຢ່າງເຊັ່ນ ຄືແບບວ່າ ຖ້າເກີດວ່າເຮົາແບບມາຢູ່ປະເທດໄທແລ້ວ ແບບເຮົາຢູ່ຖືກຕ້ອງຕາມກົດໝາຍຊີ້ເນາະ ທຳບັດ MOU ແບບຊີ້ນະ ບັດ MOU ກໍທຳເທື່ອໜຶ່ງກໍ 4 ປີເນາະ 2 ປີກໍຕໍ່ຄັ້ງໜຶ່ງ ສຳລັບບັດ MOU ແບບຊີ້ນະ ແປັບດຽວມັນກໍຮອດແລ້ວ 2 ປີແບບຊີ້ນະ. ພໍ 2 ປີແລ້ວເຮົາກໍຕ້ອງຕໍ່ ຕ້ອງຕໍ່ແລ້ວເຮົາກໍຕ້ອງເສຍເງິນອີກ ແລ້ວກໍພໍ 4 ປີມັນກໍເບິດ ເບິດແລ້ວກໍເຮົາກໍຕ້ອງວິ່ງໃໝ່ແບບຊີ້ນະ. ເຮົາວ່າວັນເວລານີ້ມັນຜ່ານໄປໄວໆເນາະ ມັນບໍ່ເຄີຍຖ້າເຮົາແບບຊີ້ນະ. ເຮົາກໍຄຸຍກັນສອງຄົນວ່າເຮົາຈຳເປັນຕ້ອງປະຢັດໃຫ້ໄດ້ຫຼາຍທີ່ສຸດແບບຊີ້ນະ. ອັນໃດທີ່ມັນບໍ່ຈຳເປັນເຮົາກໍຊິບໍ່ຊື້ ຄືຢ່າງເຮົາເວົ້າແຫຼະ ວັນເວລາບໍ່ເຄີຍຖ້າເຮົາແບບຊີ້ນະເນາະ. ເງິນທອງແບບຊີ້ນະ ມັນເປັນສິ່ງສຳຄັນອີ່ຫຼີໃດ໋ພີ່ນ້ອງເນາະ ການທີ່ເຮົາມາຫາເງິນຫາຫຍັງແບບຊີ້ນະ. ກໍມີຄົນລາວຫຼາຍຄົນຫຼາຍຄູ່ທີ່ມາແບບວ່າ ມາກໍບອກວ່າແບບເກັບເງິນແບບວ່າໄດ້ຊ້າແບບຊີ້ເນາະ. ຄືແບບວ່າການທີ່ເຮົາເກັບເງິນໄດ້ຊ້ານີ້ ເຮົາຕ້ອງເບິ່ງຫຼາຍສິ່ງຫຼາຍຢ່າງພີ່ນ້ອງ ປັດໄຈຫຼາຍຢ່າງເນາະ. ໜຶ່ງກໍຄືແນ່ນອນແຫຼະ ເຮົາປະຢັດບໍ່ ເຮົາໃຊ້ເງິນຟຸມເຟືອຍບໍ່ ແລ້ວກະຄ່າໃຊ້ຈ່າຍທາງບ້ານເຮົາມັນຫຼາຍບໍ່ແບບຊີ້ນະ. ເປັນຫຍັງເຮົາເຖິງປະຢັດ ກໍເພາະແບບນີ້ແຫຼະພີ່ນ້ອງ ເພາະວ່າວັນເວລານີ້ມັນຜ່ານໄປໄວໆແບບຊີ້ນະ. ແປັບໆດຽວເບິ່ງແດ່ ຜ່ານມາປີໃໝ່ ຕຸດຈີນ ຜ່ານແປັບໆດຽວ ດຽວກໍຮອດສົງການອີກນີ້. ຄືວັນເວລາມັນຜ່ານໄປໄວໆ ພີ່ນ້ອງເຮົາ. ເພາະສະນັ້ນແຫຼະ ຄົນລາວທີ່ມາທຳງານຢູ່ທີ່ປະເທດໄທກະພະຍາຍາມເກັບເງິນເນາະ ພະຍາຍາມແບບວ່າປະຢັດໃຫ້ໄດ້ຫຼາຍທີ່ສຸດແບບຊີ້ນະ. ຄືເຮົາສອງຄົນກະພະຍາຍາມກັນທີ່ສຸດນະ ປະຢັດແບບວ່າບໍ່ຄ່ອຍຊື້ຂອງແບບຟຸມເຟືອຍແບບຊີ້ນະ ແລ້ວກະບໍ່ຄ່ອຍແບບວ່າສັ່ງຂອງໃນອອນລາຍແບບຊີ້ນະ. ຄືສັງເກດເບິ່ງເນາະ ເຮົາຄົນໜຶ່ງແບບເສື້ອຜ້າເຮົານີ້ກະສີເດີມໆຫັ້ນແຫຼະພີ່ນ້ອງ ເພາະວ່າເຮົາເປັນຄົນໜຶ່ງເນາະ ທີ່ແບບວ່າບໍ່ຄ່ອຍສັ່ງຂອງອີ່ຫຍັງມາກມາຍແບບຊີ້ນະ. ເພາະວ່າເຮົາຄິດວ່າການແຕ່ງໂຕເນາະ ແບບວ່າໃສ່ຫຍັງໄປມັນກະໄດ້ຊີ້ນະ ຈົນແບບວ່າເມຍມາກະ ເມຍມາຢູ່ນຳ ເມຍຈັ່ງແບບວ່າໃຫ້ຊື້ໃຫ້ແດ່ແບບຊີ້ນະ. ປົກກະຕິແລ້ວຖ້າເຮົາຢູ່ຄົນດຽວເຮົາແບບຊີ້ ເຮົາກໍຊິບໍ່ຄ່ອຍຊື້ເລີຍ ພວກເສື້ອຜ້າອີ່ຫຍັງແບບຊີ້ເນາະ. ເພາະວ່າເຮົາຄິດວ່າການໃສ່ເສື້ອຜ້າແບບງາມໆແພງໆນີ້ ມັນບໍ່ຈຳເປັນສຳລັບເຮົາ. ອັນນີ້ຄືສ່ວນໂຕເນາະ ສ່ວນໂຕເດີພີ່ນ້ອງເນາະ. ເຮົາແບບວ່າເຮົາແບບ ຄືຈັ່ງໃດເນາະ ບໍ່ແມ່ນວ່າເຮົາຊົມເຈົ້າຂອງ ຫຼືວ່າເຂົ້າຂ້າງເຈົ້າຂອງເນາະ. ເຮົາຄົນໜຶ່ງແບບວ່າເຮົາແບບໂອເຄກັບການທີ່ແບບວ່າເຮົາບໍ່ຢາກໄດ້ແບບຂອງສິ່ງໃໝ່ໆແບບຊີ້ນະ ແບບບໍ່ຈຳເປັນຕ້ອງແຕ່ງໂຕແບບໃສ່ເສື້ອຜ້າແພງໆແບບຊີ້ນະ. ອັນນີ້ຄືສຳລັບສ່ວນໂຕເດ້ ບໍ່ກ່ຽວຄົນອື່ນ. ອັນນີ້ກໍແລ້ວແຕ່ຄົນ ແຕ່ລະຄົນມັນຊິຄິດຈັ່ງໃດ. ຄົນເຮົາມັນກະຄິດບໍ່ຄືກັນແບບຊີ້ນະ. ສ່ວນໂຕເຮົາແລ້ວ ເຮົາຄິດວ່າເສື້ອຜ້າແບບ 100 ໜຶ່ງ 80 ບາດນີ້ ເຮົາກໍສາມາດໃສ່ໄດ້ແບບຊີ້ນະ. ເຮົາບໍ່ຄ່ອຍຍຶດຕິດກັບຂອງແບບວ່າແພງໆແບບຊີ້ນະ. ເຮົາກໍຍັງມີຄວາມໂຊກດີທີ່ເຮົາແບບມີຄວາມຄິດແບບນີ້ນະ. ເປັນຫຍັງເຮົາເຖິງມີຄວາມຄິດແບບນີ້? ເຮົາກໍຄິດວ່າ ເອີ ມັນແບບ ຄືເຮົາໄປເບິ່ງຫຼາຍໆຄົນເນາະ ແບບວ່າຄົນໄທ ຫຼືວ່ານັກທຸລະກິດ ຫຼືວ່າຄົນທີ່ປະສົບຄວາມສຳເລັດ ແບບຄົນເກັ່ງໆຂອງປະເທດໄທແບບຊີ້ນະເນາະ. ຄືແບບວ່າເຮົາໄດ້ເບິ່ງແລ້ວ ໂອ້ ເຮົາກໍຄິດໄດ້ຫຼາຍສິ່ງຫຼາຍຢ່າງເດ້ພີ່ນ້ອງເນາະ. ອັນໃດທີ່ມັນແບບວ່າເອົາມາໃຊ້ກັບຊີວິດເຮົາໄດ້ນີ້ ເຮົາກໍຕ້ອງເອົາມາໃຊ້ເນາະ. ຄືຢ່າງເຊັ່ນ ຄືຢ່າງເຮົາເວົ້າວ່າເສື້ອຜ້ານີ້ມັນບໍ່ຈຳເປັນຕ້ອງແບບວ່າໃສ່ຂອງແພງໆແບບຊີ້ເນາະ. ຄືຖ້າເກີດວ່າຄົນທີ່ມີຖານະແດ່ກໍແບບບໍ່ຈຳເປັນຕ້ອງໃຊ້ຂອງແບຣນເນມອີ່ຫຍັງແບບຊີ້ນະ. ອັນນີ້ກໍຄືວ່າແຫຼະ ມັນກໍຂຶ້ນຢູ່ກັບຄວາມພໍໃຈແຕ່ລະຄົນແບບຊີ້ນະ. ເຮົາກໍມີຄວາມຄິດວ່າ ເອີ ຄົນທີ່ເຂົາປະສົບຄວາມສຳເລັດ ຄົນທີ່ເຂົາລ່ຳລວຍຊີ້ນະ ເຂົາຍັງມີຄວາມຄິດວ່າ ເອີ ບໍ່ຈຳເປັນຕ້ອງໃຊ້ຂອງແບຣນເນມ ເພາະວ່າຂອງແບຣນເນມນີ້ມັນສິ້ນເປືອງເງິນທອງແບບຊີ້ນະ ມັນບໍ່ຈຳເປັນແບບຊີ້ນະ. ເຮົາກໍເລີຍ ເອີ ມັນກໍແມ່ນຄວາມເຂົາເດ້ພີ່ນ້ອງ ມັນແມ່ນຄວາມແບບວ່າຄົນທີ່ເຂົາປະສົບຄວາມສຳເລັດ ເຂົາຍັງມີຄວາມຄິດແບບນີ້. ແລ້ວພາສາຫຍັງເຮົາແບບວ່າຫາກິນແບບເຊົ້າຄ່ຳແບບຊີ້ນະ ເປັນຫຍັງເຮົາຕ້ອງໄປແບບຊື້ເສື້ອຜ້າແພງແບບຊີ້ນະ. ເຮົາກໍຄຸຍກັນຕະຫຼອດເນາະ ສອງຄົນຜົວເມຍແບບຊີ້ນະ ຄຸຍກັນວ່າເຮົາບໍ່ຈຳເປັນຕ້ອງແບບວ່າໃຊ້ແບບຊີວິດແບບຫຼູຫຼາອີ່ຫຍັງມາກມາຍ ເພາະວ່າເຮົາເຫັນຄົນລາວບາງຄົນເນາະ ແບບວ່າຊື້ເສື້ອຜ້າແບບໂຕເປັນພັນ ເປັນ 500 600 700 ເຮົາວ່າ ໂອ້ ຄືຊື້ເສື້ອຜ້າແພງແທ້ ອີ່ຫຍັງປະມານນີ້ຫັ້ນນະ. ຈິງໆແລ້ວສິ່ງຂອງພວກນີ້ມັນບໍ່ຈຳເປັນດອກພີ່ນ້ອງເນາະ. ເສື້ອຜ້າ ຄືເສື້ອຜ້າຊຸມເຮົາ ເຮົາກໍຊື້ແບບ 70 ບາດ 80 ບາດ ມັນກໍໃສ່ໄດ້ແບບຊີ້ນະ. ອັນນີ້ກໍບໍ່ໄດ້ວ່າຜູ້ໃດແຫຼະ ກໍແລ້ວແຕ່ແບບຄວາມແບບວ່າພໍໃຈແຕ່ລະຄົນເນາະ ວ່າ ເອີ ຫາເງິນໄດ້ກໍ ເອີ ແລ້ວແຕ່. ແຕ່ເວົ້າເຖິງແບບຖ້າເກີດວ່າຢາກປະຢັດ ຖ້າເກີດວ່າຢາກມີເງິນເກັບໄວໆແບບຊີ້ນະ ກໍຄວນທີ່ຈະ ເບິ່ງວ່າອັນໃດຄວນຊື້ບໍ່ຄວນຊື້ຫັ້ນນະພີ່ນ້ອງເນາະ. ປະມານນັ້ນແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ ຂໍພຽງແຕ່ວ່າເຮົາມາແລ້ວເນາະ ສຳລັບຄົນໜຸ່ມຄົນສາວວ່າຊີ້ນະ ຢ່າຫຼົງແສງສີກໍພໍພີ່ນ້ອງ. ແສງສີນີ້ເປັນສິ່ງສຳຄັນ ຖ້າເກີດວ່າເຮົາຫຼົງໄຫຼໃນແສງສີນີ້ຄືຈົບເລີຍແຫຼະເນາະ. ເງິນທອງນີ້ບໍ່ມີເກັບພີ່ນ້ອງ ພໍໄດ້ແຕ່ແບບວ່າຢູ່ໄດ້ກິນແບບຊີ້ຫັ້ນນະ ສົນເດືອນສົນເດືອນກໍວ່າໄດ້ແຫຼະເນາະ. ຄລິບນີ້ກໍໄປແລ້ວເດີ ບາຍບາຍ ຝາກກົດຕິດຕາມນຳ ສະບາຍດີ ສະຫວັດດີຄັບຜົມ.